ສະບາຍດີ ສະບາຍດີພວກເຈົ້າ. ມື້ນີ້ມື້ວັນຄຣິສມາສ ອອກມາຊົມສວນໜ້າບ້ານ ເພາະວ່າຝົນບໍ່ຕົກມື້ນີ້ນະ ແຕ່ວ່າມັນຊິມາອີກມື້ອື່ນ. ເບິ່ງໝາກກ້ວຍຂ້ອຍ ເບິ່ງຄືວ່າຕຶງດີນະ. ອັນນີ້ມີສາມເຄືອຮວມທັງໝົດ. ອັນນີ້ຢູ່ອັນຂ້າງບ້ານ ອັນເຄືອນີ້ເຄືອນ້ອຍ ເຄືອເມື່ອກີ້ເຄືອໃຫຍ່ ອັນນີ້ເຄືອທຳມະດາ ມີດຽມ. ອັນນັ້ນມີບັກກ້ວຍນ້ຳ ແນວສູງແດ່ ແນວເຕ້ຍແດ່. ອັນນີ້ກໍຜັກແຂ້ວ ອັນແຊບ ອັນນີ້ຜັກແຂ້ວນີ້ແຊບຫຼາຍພວກເຈົ້າ. ລົມມາມັນເລີຍລົ້ມ ຂ້ອຍໄດ້ເອົາໄມ້ມາຄ້ຳມ້ຽນ. ແຂ້ວນີ້ກໍແຊບ. ອັນນັ້ນບໍ່ຄືກັນ ຜັກກາດໜ້າບ້ານເຮົາ. ອັນນັ້ນເບິ່ງບັກຫຸ່ງຂ້ອຍກໍໜ່ວຍໃຫຍ່ໆ ອັນໜ່ວຍໂຕນີ້ແຫຼະໃຫຍ່ ມີໃຫຍ່ກວ່າໝູ່. ອັນລົມພັດວິວໆ ຜັກອັນອີໂຮມ ຍັງບໍ່ໄດ້ຕັດ ມັນກໍອອກມາໃໝ່ອີກລະ. ອັນນີ້ກໍແມ່ນອີກຕົ້ນໜຶ່ງ ຕົ້ນບັກຫຸ່ງມີສອງຕົ້ນ ອັນກຳລັງໄດ້ກິນໜ່ວຍຢູ່ນີ້ນະ. ອັນນັ້ນກໍແມ່ນໃບຂີ້ຫູດ ໃບຂີ້ຫູດຂ້ອຍ ມັນບໍ່ງາມນະ ໃບມັນນະ ມັນນັ້ນມີອັນມົດຂຶ້ນ ແຕ່ວ່າເລືອກເອົາມັນກໍໄດ້. ອັນນີ້ກໍແມ່ນໝາກເລັ່ນ ບໍ່ຮູ້ໝາກເລັ່ນຫຍັງ ຂ້ອຍເອົາມາຖິ້ມລົງນີ້. ຜັກກາດນີ້ຝົນຕົກມາໃສ່ແລ້ວຄືວ່າງາມໆ. ອັນນີ້ກໍອັນຍອດຊິເອົາໄວ້ແນວ ເພາະວ່າບໍ່ມີແນວລະ ມັນຊິໄດ້ບໍ່ດູລະ. ປີກາຍນີ້ກໍວ່າຊິໄວ້ກໍບໍ່ໄດ້. ກັບບັນຍາກາດອັນມື້ນີ້ມື້ຄຣິສມາສ ວັນພະຫັດເນາະ. ລົມພັດວອຍໆ ອັນກໍບໍ່ໜາວປານໃດດອກພວກເຈົ້າ ພໍຢູ່ໄດ້. ອັນນີ້ກໍຕົ້ນບັກຫຸ່ງ ຕົ້ນໃໝ່ ເປັນໜ່ວຍຫາກບໍ່ຈັບ ເປັນໜ່ວຍບໍ່ຈັບ ແຕ່ວ່າມັນກໍຊິ ອັນນີ້ປີທີສາມແລ້ວເດ້ນີ້ ຕົ້ນນີ້. ອັນນີ້ຄືກັນ ອັນນັ້ນ ປີກ່ອນຫັ້ນໄດ້ກິນໜ່ວຍໜຶ່ງ ອັນນັ້ນ ອັນນີ້ກໍ 3 ປີ 4 ປີແລ້ວເດ້ນີ້. ອັນນີ້ກໍໃບອັນເອັນຍືດພວກເຈົ້າ ໃບເອັນຍືດ ຂ້ອຍບໍ່ໄດ້ປູກດອກ ມັນຫຼົ່ນມັນເຫ່ຍຕົກລົງມາແລ້ວກໍເກັບມ້ຽນ. ອັນນັ້ນຜັກກະແຍງກໍພໍໄດ້ເກັບກິນຢູ່ພວກເຈົ້າ ມົດມັນຢາກຂຶ້ນ ຂ້ອຍຊິໄດ້ໄປຊື້ອັນ ແມ່ນຫຍັງເກາະ ຜົງປູນຂາວຫວາ ຜົງປູນຂາວທີ່ມັນນັ້ນ ຂ້າແມງໄມ້ແມງຕອກຫັ້ນນະ. ອັນນີ້ກໍດອກໄມ້ ດອກໄມ້ຍາມໜາວນີ້ ສີແດງສົດໃສງາມອີ່ຫຼີ. ປູກໄວ້ທາງຂ້າງບ້ານ ໜ້າບ້ານ ຂ້າງບ້ານ ຜູ້ໃດຂີ່ລົດກາຍມາກໍຊິໄດ້ເຫັນງາມໆ. ອັນບໍ່ແມ່ນມີແຕ່ຜັກແຕ່ໝີ່ ດອກໄມ້ກໍມີ ສ່ວນຫຼາຍກໍມີແຕ່ດອກອັນເສດຖີນີ້ລະ ກັບຕົ້ນບັກຫຸ່ງນີ້ລະ. ຜູ້ໃດກາຍມາແລ້ວກໍແປວ່າເຫັນຕົ້ນບັກຫຸ່ງຂ້ອຍ ແລ້ວກໍສະອອນນຳຂ້ອຍຢູ່ເດ້ລະ. ອັນເຂົາເຈົ້າກໍພະຍາຍາມປູກ ແຕ່ວ່າມັນກໍປູກບໍ່ໄດ້ ຂ້ອຍກໍບໍ່ຮູ້ວ່າເປັນຫຍັງ ຂະໜາດຢູ່ຂ້າງບ້ານຂ້ອຍ ອັນເຂົາເຈົ້າກໍຍັງປູກບໍ່ໄດ້. ບັດຂ້ອຍປູກຕົ້ນໃດມັນກໍຄືວ່າຂຶ້ນມາ ຂຶ້ນມາ. ອັນນີ້ກໍຕົ້ນກ້ວຍເຕ້ຍຂ້ອຍພວກເຈົ້າ ເບິ່ງ ໂອ້ ໃບມັນອອກມາບັກຫຼາຍໆ. ອັນກ້ວຍເຕ້ຍເອົາມາໄວ້ຂ້າງໆບ້ານ. ອັນນີ້ກໍເຄືອທີ່ວ່າຂ້ອຍເອົາໃຫ້ພວກເຈົ້າເບິ່ງຕອນແລກ. ອັນນີ້ແມ່ນກ້ວຍທຳມະດາ ຂ້ອຍຕັດມັນ ມັນຄ່ອຍເຕ້ຍນີ້ນະ. ອັນນີ້ກໍບັກສີດາ ສີດານີ້ແຊບຫຼາຍເດີພວກເຈົ້າ ມັນສົ້ມໆຫວານໆ. ອັນເອົາມາກິນແຊບໆ ບໍ່ເປັນຫຼາຍ ແຕ່ກໍດີບໍ່ເປັນຫຼາຍ ຄັນມັນເປັນຫຼາຍຢ້ານມັນນ້ອຍໆ. ອັນນີ້ນີ້ກໍສ່ຳກຳປັ້ນໃຫຍ່ໜຶ່ງພຸ້ນແຫຼະ ອັນນີ້ກໍໄດ້ລະເຕັມກຳມື. ອັນນີ້ກໍດອກອັນກ້ວຍໄມ້ຂ້ອຍ ດອກກ້ວຍໄມ້ຂ້ອຍອອກສອງຊ່ອ. ໂອ້ຍ ອັນຂ້ອຍມາແບ່ງມັນເນາະ ແບ່ງມັນແລ້ວມັນລະບໍ່ເຫັນອອກ. ປີກາຍນີ້ອອກຊ່ອດຽວ ແຕ່ວ່າປີນີ້ອອກມາສອງຊ່ອ ແບ່ງສາມກະຖັງ. ເມື່ອກ່ອນມີກະຖັງດຽວອອກມາວ່າຊັ້ນ ຫົກເຈັດຊ່ອ ບັດມາແບ່ງສາມກະຖັງແລ້ວໄດ້ອອກມາແຕ່ສອງຊ່ອ. ອັນນີ້ທາງໜ້າບ້ານ ອັນນີ້ກໍກ້ວຍໄມ້ແນວອື່ນ ນີ້ງາມເດ້ ສີມັນງາມໆ. ອັນນັ້ນ ອັນນີ້ກໍມາແບ່ງ ເຄີຍມີກະຖັງດຽວ ມາແບ່ງສອງກະຖັງ ປີນີ້ໄດ້ສາມຊ່ອ ປີນີ້ ແລ້ວເພິ່ນຊິພໍໄດ້ແຍງ. ມີກ້ວຍໄມ້ ມີດອກຫອມມະລິ ແລ້ວກໍມີດອກເສດຖີ ກໍມີດອກອັນ ມີດອກເຂັມທີ່ຂ້ອຍປູກດອກໄມ້ນີ້ນະ. ອັນກາຍນັ້ນກໍແມ່ນຜັກໝີ່ຊີ້ຊອຍ. ອັນນີ້ຜັກກາດຂິວ ຜັກກາດຂິວແນວໃຫຍ່ຄືກັນ ຫາກຄົນລະສາຍພັນກັບອັນຢູ່ໜ້າບ້ານ. ອັນສາຍພັນນີ້ນີ້ ໂອ້ຍ ເດັດໃບກິນນະ ກໍວ່າບໍ່ຫຼອນບໍ່ຫຼອນ ແຕ່ວ່າບໍ່ຮູ້ວ່າປີນີ້ມັນມາຊ້າ. ຂ້ອຍກໍເອົາມາບົງໃສ່ກະຖາງນີ້ແຫຼະ ພໍໄດ້ເກັບໄວ້ຄັ້ນສົ້ມກິນ. ອັນນີ້ກໍຫອມປ້ອມ ພໍໄດ້ເກັບກິນ ຫອມປ້ອມ ຂ້ອຍກໍປູກໃສ່ກະຖາງນີ້ແຫຼະ ປູກໃສ່ດິນແລ້ວມັນຫ້ອຍກິນ ແລ້ວມັນກໍບໍ່ໄດ້ ຂ້ອຍປູກສາມເທື່ອລະ. ອັນນີ້ຂ້ອຍກໍເບິ່ງອັນວິດີໂອຂອງພວກຊາວຫວຽດນາມສະອອນ ບ້ານເຂົາເຈົ້າຢູ່ຕີນພູຕີນຜາ ປູກຜັກປູກໝີ່. ຂ້ອຍສະອອນ ຂ້ອຍກໍເລີຍເອົາມາໂຊໃຫ້ພວກເຈົ້າເບິ່ງນຳ. ຂ້ອຍກໍມາຍ່າງເລາະຊົມສວນຂ້ອຍຢູ່ນີ້ລະມື້ນີ້ ບໍ່ໄດ້ໄປໃສ. ໄປໃສເຂົາກໍພັກເດ້ ເຂົາກໍປິດເດ້ເນາະ ມື້ຄຣິສມາສ. ເອົາມາແຍງແຕ່ຜັກກາດນີ້ລະ. ອັນນີ້ຄືບັນຍາກາດບ້ານຂ້ອຍ. ຕອນນີ້ນີ້ຟ້າສະຫວ່າງຢູ່ ແຕ່ວ່າຈັກໜ້ອຍກໍມືດມາແລ້ວນະ ບົດມາແລ້ວນະ. ຂ້ອຍເຫັນຟ້າສະຫວ່າງ ຂ້ອຍກໍເລີຍເອົາມາໃຫ້ພວກເຈົ້າເບິ່ງນຳ. ແບບນັ້ນນະ.